ຫຼາຍທ່ານຢູ່ໃນສັງຄົມອາດຈະຮູ້ສຶກວ່າ ເຮັດດີບໍ່ມີຄົນຈື່, ເຮັດຜິດເວົ້າກັນທົ່ວສັງຄົມ. ອາດຈະເປັນຄຳສັ້ນໆທີ່ຫຼາຍຄົນອາດຈະຮູ້ສຶກ ແຕ່ອາດຈະບໍ່ເຄີຍກ້າເວົ້າ. ມັນເປັນບາງຢ່າງທີ່ເກີດຂຶ້ນໃນສັງຄົມເຮົາ, ບໍ່ວ່າຢູ່ປະເທດເຮົາ ຫຼືວ່າຢູ່ໃສກໍຕາມ. ຄວາມຈິງແລ້ວ ບໍ່ວ່າຢູ່ໃນປະຫວັດສາດ ກໍເປັນຄວາມຮູ້ສຶກທີ່ບຸກຄົນຫຼາຍຄົນຢູ່ໃນປະຫວັດສາດຮູ້ສຶກວ່າ ເຂົາເຄີຍເຮັດດີມາຫຼາຍ ແຕ່ບໍ່ມີໃຜເຫັນຄ່າ. ແຕ່ກາບໃດທີ່ເຂົາເຮັດຜິດແຄ່ເທື່ອດຽວ ພັດເປັນບາງຢ່າງທີ່ຫຼາຍຄົນຈື່ຈຳ. ມື້ນີ້ຂ້າພະເຈົ້າມີບົດຕົວເລກໜຶ່ງ ຢາກຂຽນໃຫ້ທຸກຄົນເບິ່ງ, ໃຫ້ທຸກຄົນເຮັດໄປນຳກັນ. ໜ້ອຍຜູ້ທີ່ຖືກ້ອງເອງກໍຢາກໃຫ້ຕອບກັບອ້າຍ, ຖ້າມັນຖືກກໍໃຫ້ບອກ, ຖ້າມັນຜິດກໍໃຫ້ບອກ. ທຸກທ່ານເຫັນຫຍັງທີ່ແປກໄປບໍ່? ໜ້ອຍເຫັນຫຍັງແປກໆບໍ່? ແປກຢູ່ວ່າ. ແປກຕົວໃດ? 1 ບວກ 5 ເທົ່າກັບ 8. 1 ບວກ 5 ເທົ່າກັບ 8 ມັນເປັນຫຍັງ? ແລ້ວກໍ 4 ບວກ 1 ເທົ່າກັບ 6. ມັນເປັນຫຍັງ? ມັນບໍ່ຖືກບໍ່? ບໍ່ຖືກວ່າ. ມັນຜິດ. ໂດຍ. ຂ້າພະເຈົ້າເຊື່ອວ່າທຸກໆທ່ານທີ່ເບິ່ງວິດີໂອນີ້ ໃນວິນາທີທີ່ຂ້າພະເຈົ້າຂຽນ 1 ບວກ 4 ເທົ່າກັບ 6 ຫຼາຍທ່ານອາດຈະສັງເກດເຫັນແລ້ວວ່າມັນຜິດ. ເວລານາທີທີ່ຂ້າພະເຈົ້າຂຽນ 1 ບວກ 5 ເທົ່າກັບ 8 ຫຼາຍທ່ານທີ່ເບິ່ງວິດີໂອກໍເຫັນຜິດ. ນີ້ມັນເປັນຕົວຢ່າງເລັກໆໜຶ່ງທີ່ວ່າ ຫຼາຍຄົນຈະຈ້ອງ ຫຼືວ່າຈະເບິ່ງສັງເກດເຫັນແຕ່ໂຕທີ່ຂ້າພະເຈົ້າຂຽນຜິດ ແລະ ຈະບໍ່ມີໃຜເວົ້າເຖິງວ່າທີ່ຜ່ານມາຂ້າພະເຈົ້າໄດ້ເຮັດຖືກ. ນີ້ເປັນບົດຮຽນໜຶ່ງທີ່ຂ້າພະເຈົ້າໄດ້ມາຈາກເລື່ອງລາວຂອງຄູຜູ້ໜຶ່ງທີ່ເພິ່ນໄດ້ຂຽນຕົວເລກຢູ່ໃນກະດານແບບນີ້ ແລະ ສິ່ງທີ່ໜ້າສົນໃຈກໍຄືເພິ່ນໄດ້ຕັ້ງໃຈຂຽນຕົວເລກຜິດ ແລະ ວິນາທີທີ່ເພິ່ນຂຽນຜິດ ນັກຮຽນໄດ້ພາກັນຫົວຂວັນ ຫຼືວ່າເວົ້າເຍາະເຍີ້ຍວ່າຄູຂະໜາດເປັນຜູ້ໃຫຍ່ແລ້ວບວກເລກຍັງບວກຜິດ. ແຕ່ມື້ນັ້ນຄູຜູ້ນັ້ນໄດ້ເວົ້າກັບນັກຮຽນວ່າ ສິ່ງທີ່ຄູຢາກສະແດງໃຫ້ທຸກໆຄົນເຫັນ ແລະ ສິ່ງທີ່ຂ້າພະເຈົ້າພະຍາຍາມທີ່ຈະສະແດງໃຫ້ທຸກຄົນເຂົ້າໃຈ ແມ່ນມັນເປັນເລື່ອງທຳມະຊາດຂອງມະນຸດທີ່ຈະສຸມໃສ່ ຫຼືວ່າທີ່ຈະສັງເກດເຫັນແຕ່ຄວາມຜິດພາດ. ບໍ່ວ່າຈະເປັນຄວາມຜິດພາດທີ່ຢູ່ໃນກະດານ ຫຼືວ່າຄວາມຜິດພາດທີ່ເຮົາເຮັດໃນຊີວິດ. ນີ້ເປັນທຳມະຊາດຂອງມະນຸດ ແລະ ຫຼາຍທ່ານ ໃນບົດຮຽນທີ່ຄູມື້ນັ້ນໄດ້ໃຫ້ກໍຄືວ່າ ນີ້ເປັນຄວາມຈິງໜຶ່ງທີ່ນັກຮຽນທຸກຄົນທີ່ຢູ່ໃນຫ້ອງ ເມື່ອເຕີບໂຕ ຫຼືວ່າເປັນຜູ້ໃຫຍ່ຂຶ້ນໄປແລ້ວ ຕ້ອງໄດ້ພົບເຈີ ແລະ ຕ້ອງໄດ້ເຈີໃນຊີວິດຈິງຂອງພວກເຮົາ. ນີ້ບໍ່ແມ່ນສິ່ງທີ່ເປັນຕາຢ້ານ ແຕ່ຫາກເປັນຄວາມຈິງຂອງມະນຸດ. ນີ້ບໍ່ແມ່ນສິ່ງທີ່ເຮົາຄວນຫຼີກລ່ຽງ ແຕ່ເປັນສິ່ງທີ່ເຮົາຄວນເຂົ້າໃຈ. ເມື່ອເຂົ້າໃຈເພື່ອນມະນຸດນຳກັນວ່າມັນເປັນເລື່ອງທຳມະຊາດ ທີ່ພວກເຮົາຊິສຸມໃສ່ແຕ່ຄວາມຜິດພາດຂອງຜູ້ອື່ນ, ເຮົາເອງອາດຈະມີຄວາມເມດຕາ ຫຼືວ່າຄວາມເຂົ້າໃຈ ຫຼືວ່າຄວາມພະຍາຍາມທີ່ຈະເຫັນໃຈເພື່ອນມະນຸດຫຼາຍຂຶ້ນ. ຂ້າພະເຈົ້າເອງບໍ່ແມ່ນກຳລັງເວົ້າວ່າຂ້າພະເຈົ້າ ແລະ ທີມງານອ້າຍນ້ອງ ພວກເຮົາເປັນຄົນທີ່ເຫັນໃຈຄົນອື່ນ ຍ້ອນວ່າຕົວເອງດີກວ່າຄົນອື່ນ, ແຕ່ຍ້ອນວ່າພວກເຮົາເຂົ້າໃຈທຳມະຊາດຂອງມະນຸດ. ນີ້ແມ່ນເຫດຜົນໜຶ່ງທີ່ໃນວິດີໂອເຫຼົ່ານີ້ ຂ້າພະເຈົ້າພະຍາຍາມເອົາຈິດຕະວິທະຍາຂອງມະນຸດມາແບ່ງປັນໃຫ້ທຸກຄົນ. ເພາະວ່າວິທີດຽວທີ່ຈະເຫັນອົກເຫັນໃຈ ຫຼືວ່າເຫັນໃຈເພື່ອນມະນຸດເຮົາໄດ້ ກໍຄືເຂົ້າໃຈຈິດຕະວິທະຍາຂອງເພື່ອນມະນຸດນຳກັນ. ງ່າຍທີ່ຈະເຫັນຂໍ້ຜິດພາດ, ແຕ່ມັນດີກວ່າຖ້າເຮົາຈະສຸມໃສ່ເຫັນໃຈເພື່ອນມະນຸດໃນສິ່ງທີ່ເຂົາເຮັດຖືກຕ້ອງ ແລະ ສິ່ງທີ່ເຂົາເຮັດດີ. ຂ້າພະເຈົ້າ ສັກໄຊ ແສງລຸນ ຂໍໃຫ້ທຸກຄົນມີຄວາມສຸກ. ສຳຄັນທີ່ສຸດ, ຂ້າພະເຈົ້າຂໍເປັນກຳລັງໃຈ ແລະ ຫວັງວ່າທຸກຄົນຈະມີຄວາມກ້າເຫັນອົກເຫັນໃຈ, ເຫັນສິ່ງດີໆຂອງເພື່ອນມະນຸດນຳກັນ. ເຖິງແມ້ວ່າບໍ່ແມ່ນທຸກຄົນຈະເພີເຟັກ ຫຼືວ່າສົມບູນແບບ. ສະບາຍດີ. ຕ້ອງຂໍຂອບໃຈທຸກໆທ່ານທີ່ເບິ່ງວິດີໂອ ແລະ ຕິດຕາມ. ຂ້າພະເຈົ້າ ແລະ ທີມງານເຮັດວິດີໂອເຫຼົ່ານີ້ຂຶ້ນມາແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ໃນນາມຮອງປະທານກຸ່ມບໍລິສັດຕັງຈະເລີນ, ຂ້າພະເຈົ້າກໍຫວັງຢ່າງຍິ່ງວ່າມື້ໜຶ່ງທ່ານອາດຈະຢາກເຂົ້າຮ່ວມກຸ່ມບໍລິສັດຂອງເຮົາໃນນາມອ້າຍນ້ອງພະນັກງານ. ແລະ ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ, ຂ້າພະເຈົ້າກໍຫວັງວ່າມື້ໜຶ່ງເຮົາຈະມີໂອກາດເປັນຄູ່ຄ້າຄູ່ຮ່ວມທຸລະກິດ.